ໃຫຍ່ເພິ່ນຈະວ່າຢາກໃຫ້ຊ່ອຍກັນຫັ້ນນະ ສົມມຸດເນາະ ຄັນວ່າແພງນຳຜູ້ໜຶ່ງຊ່ອຍຜູ້ໜຶ່ງເດ້ ແບບກໍເສຍນຳກັນ ແບບຄືສາວເພັດອັນເຂົ້ານຳນ້ອງ ໂດຍ ແບບວ່າມັນແພງ ນ້ອງກໍເສຍນຳກັນແຕ່ກີ້ ຄຳວ່າ ເອົາເວົ້າງ່າຍ 300,000 ເນາະ ທາງນັ້ນ ທາງພໍ່ນ້ອງໄມ້ເສຍ 200,000 ເຈົ້າເສຍ 100,000 ກໍໄດ້ຊີ້ນະ ແບບວ່າຊ່ອຍໆກັນ ຜູ້ໜຶ່ງຊ່ອຍ ເອົາ ພີ່ນ້ອງເອີຍ ມື້ນີ້ກໍຖືວ່າຟ້າຝົນຕົກ ພີ່ນ້ອງເອີຍເນາະ ຝົນອັນນ່າ ຕົກຊ່ວງກາງຄືນເນາະ ຈົນຮອດແຈ້ງ ຈົນຮອດຕອນປານນີ້ ພີ່ນ້ອງເອີຍ ຫາກະຢຸດແດ່ຈັກໜ່ອຍ ແຕ່ວ່າກໍຄຶ້ມມາອີກຢູ່ ພີ່ນ້ອງເອີຍເນາະ ໂປຍໆ ພີ່ນ້ອງເອີຍເນາະ ອອກມາກະບໍ່ໄດ້ ມັນໄປໃສບໍ່ໄດ້ຄືເກົ່າ ພີ່ນ້ອງເອີຍ ຝົນຕົກເນາະ ເອົາ ມື້ວານນີ້ກໍຄືທາງບ່າວບຸນກໍໄດ້ແກ່ຕູ້ເຢັນມາ ພີ່ນ້ອງເອີຍເນາະ ແກ່ຕູ້ເຢັນມານີ້ ຄືເວົ້ານະ ພີ່ນ້ອງເອີຍເນາະ ບ່າວບຸນກໍໃຫ້ລຸ້ນວ່າຊິເປັນຂອງໃຜເນາະ ແຕ່ບ່າວບຸນກໍຍັງບໍ່ໄດ້ບອກວ່າເປັນຂອງນ້ອງຫົວ ພີ່ນ້ອງເອີຍເນາະ ເພາະວ່າຂອງນ້ອງຫົວລາວມີຕູ້ເຢັນຢູ່ເດ້ ພີ່ນ້ອງເອີຍ ຄືມາສອງຄັ້ງ ບ່າວບຸນແກ່ຕູ້ເຢັນມາສອງຄັ້ງ ກໍຄືບ່າວບຸນຕ້ອງແວ່ເຂົ້າໄປຫາທາງນ້ອງເພິ່ນກ່ອນເນາະ ເພາະວ່າທາງຜ່ານ ພີ່ນ້ອງເອີຍເນາະ FC ຫຼາຍຄົນກໍວ່າບ່າວບຸນນີ້ເອົາໄປຫຼອກລວງລາວເນາະ ບໍ່ໄດ້ຫຼອກລວງຫຍັງເດີ ພີ່ນ້ອງເອີຍ ເພາະວ່າທາງນ້ອງຫົວເພິ່ນມີຕູ້ເຢັນໃຊ້ຢູ່ເນາະ ມີແຕ່ວ່າບ່າວບຸນແວະເຂົ້າໄປຫາທາງນ້ອງເພິ່ນຊື່ໆ ພີ່ນ້ອງເອີຍເນາະ ເອົາ ສ່ວນຕູ້ເຢັນນີ້ ດຽວບ່າວບຸນຈັ່ງຊິມອບໃຫ້ອັນນ່າ ຜູ້ອັນນີ້ກ່ອນ ຜູ້ໂຊກດີເນາະ ແຕ່ວ່າພໍດີກ່ອນອື່ນເນາະ ກະຢາກເວົ້າອັນເລື່ອງໄຟ ພີ່ນ້ອງເອີຍເນາະ ພໍດີທາງເອື້ອຍເນາະ ຫຼືວ່າທາງຜູ້ໃຫຍ່ຫຼາຍຜູ້ຫຼາຍຄົນກະອອກຄວາມຄິດເຫັນເລື່ອງໄຟ ພີ່ນ້ອງເອີຍເນາະ ຄືຖ້າສົມມຸດເນາະ ຄືທາງນ້ອງນ້ຳນີ້ ກໍມີເຄື່ອງໃຊ້ໄຟຟ້າຫຼາຍຄືກັນ ພີ່ນ້ອງເອີຍເນາະ ມີເຄື່ອງໃຊ້ໄຟຟ້າຫຼາຍຄືກັນ ແຕ່ວ່າເປັນທາງຄອບຄົວນ້ອງໄມ້ ພີ່ນ້ອງເອີຍເນາະ ເປັນທີ່ວ່າຝ່າຍທີ່ວ່າຮັບຜິດຊອບ ແບບເສຍຄ່າໄຟຜູ້ດຽວເນາະ ແຕ່ວ່າຊຶ່ງຖ້າເຮັດແບບນັ້ນມັນກະໜັກເນາະ ແລະທາງຜູ້ໃຫຍ່ເພິ່ນກະຖືວ່າບໍ່ເຫັນດີນຳປານໃດ ພີ່ນ້ອງເອີຍ ບໍ່ເຫັນດີຕົງໃດເນາະ ກໍຄືໃຊ້ໄຟນຳກັນ ແຕ່ວ່າກະເຂົ້າໃຈຢູ່ເນາະວ່າອັນທາງນັ້ນຂໍຕໍ່ນຳ ພີ່ນ້ອງເອີຍ ວ່າຂໍຕໍ່ນຳ ແຕ່ວ່າເຮົາກະຕ້ອງເຂົ້າໃຈອີກຢ່າງໜຶ່ງ ກໍຄືໄຟນີ້ເປັນທາງຜູ້ໃຫຍ່ໃຈດີເນາະ ເຂົ້າໃຫ້ ເຮົາກໍຕ້ອງຄິດເຫັນສ່ວນນີ້ນຳ ພີ່ນ້ອງເອີຍເນາະ ວ່າຕ້ອງໃຊ້ແບບໃດແບບໃດນຳກັນເນາະ ບໍ່ແມ່ນວ່າທາງນີ້ມີເຄື່ອງໃຊ້ໄຟຟ້າຫຼາຍ ພັດລົມສາມໂຕຊີ້ ໃຊ້ບຸບບັບບຸບບັບ ເດືອນໜຶ່ງ 2-3 ແສນ ທາງນັ້ນຮັບຢ່າງດຽວ ມັນກະກິນປຽບກັນໂພດ ພີ່ນ້ອງເອີຍເນາະ ກໍເຂົ້າໃຈຢູ່ວ່າຂໍຕໍ່ເນາະ ກະທາງອັນນ່າ ຜູ້ໃຫຍ່ເພິ່ນກໍເລີຍວ່າໃຫ້ອອກຊ່ອຍກັນຊະເນາະ ແບບວ່າຕ່າງຄົນຕ່າງໃຊ້ນະ ເອົາ ດຽວບ່າວບຸນກໍຊິລອງເວົ້າລອງເບິ່ງເນາະ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ພົບພໍ້ກັນຄຶ້ມໆ ຟ້າຄຶ້ມຝົນ ພີ່ນ້ອງເອີຍເນາະ ໄປຊະພີ່ນ້ອງ ດຽວຈັ່ງໃດກະຊິໄປຫາທາງນ້ອງໄມ້ກ່ອນ ບໍ່ຮູ້ວ່າຢູ່ຫຼືບໍ່ມື້ນີ້ເນາະ ຈັ່ງຊິມາຫາທາງຄອບຄົວນ້ອງນ້ຳເນາະ ດຽວໄປທາງນັ້ນກ່ອນ ບໍ່ຮູ້ວ່າເພິ່ນໄປຫາໜໍ່ໄມ້ໜໍ່ມັນຫຼືບໍ່ມື້ນີ້ ພີ່ນ້ອງເອີຍ ໄປເນາະ ດຽວຝົນຕົກມາອີກ ພີ່ນ້ອງເອີຍ ຍາກລຳບາກອີກແລ້ວເນາະ ໄປ ຝົນຕົກຝົນລິນ ພີ່ນ້ອງເອີຍເນາະ ເປັນຈັ່ງໃດນ້ອງໄມ້ເຮົາມື້ນີ້ ຢູ່ເຮືອນຢູ່ຊານມື້ນີ້ເນາະ ຄືຊິບໍ່ໄດ້ໄປໃສດອກ ເບິ່ງຊົງແລ້ວມື້ນີ້ ພີ່ນ້ອງເອີຍ ແຕ່ວ່າບັນຍາກາດງຽບເຫງົາແທ້ເດ້ມື້ນີ້ເນາະ. ສະບາຍດີ. ສະບາຍດີ ສະບາຍດີເນາະ ຢູ່ອູ່ມື້ນີ້ເນາະ. ໂດຍ ບໍ່ໄດ້ໄປໃສ ມື້ນີ້ທາງພໍ່ແມ່ໄປເຮັດເສັ້ນທາງໄປ. ຮະ? ໄປເຮັດເສັ້ນທາງໄປໄຮ່? ໂດຍ ແຕ່ວານນີ້ເຂົາ ມັນກໍໄປເຮັດເສັ້ນທາງໄປແລ້ວ. ບໍ່ໄດ້ເຮັດ ຈັກໜ້ອຍໄປຮູດເຂົ້າ ຢ້ານໄປບໍ່ໄດ້. ເອົາ ເຮັດໃໝ່ກ່ອນເນາະ. ກັບໃຜ? ແມ່ກັບພໍ່ເຈົ້າສອງຄົນນະ? ໂດຍ ແມ່ເຮົາໄປໃຫ້ ພໍ່ຂ້ອຍໄປເສັ້ນທາງ. ໄປເຮັດເສັ້ນທາງ. ໂດຍ ໄປເຮັດຫຼາຍຄົນບໍ່ ຫຼືວ່າຈັ່ງໃດ? ຫຼາຍຄົນ ຫຼາຍຄົນ ແຖວບ້ານນີ້ເຂົາເຮັດ. ໂດຍ ໂດຍ. ເຮົາໄປ ຍັງບໍ່ໄດ້ໄປສອນ ວ່າໄປສອນຮອຍ. ຍັງຊິໄປສອນຢູ່ບໍ່ມື້ນີ້ນະ? ໂດຍ ສອນກ່ອນ. ໂດຍ ໂດຍ. ເຂົາບໍ່ໄດ້ແລ່ນມື້ນີ້. ມື້ນີ້ຝົນຕົກມື້ນີ້ເນາະ. ໂດຍ. ຖືວ່າຝົນຕົກພີ່ນ້ອງເອີຍ ມັນບໍ່ແດດມື້ນີ້. ຢູ່ກັນສອງຄົນເອື້ອຍນ້ອງນີ້ບໍ່? ໂດຍ ສອງຄົນ. ພາເດ້ ເຂົາໄປຫຼິ້ນແລ້ວ. ໄປຫຼິ້ນແລ້ວ. ກໍຖືວ່າບໍ່ໄດ້ໄປຂາຍເຄື່ອງບໍ່ມື້ນີ້? ບໍ່. ບໍ່ໄດ້ໄປ. ແຕ່ມື້ວານນີ້ໄປຂາຍ. ມື້ວານນີ້ໄປຢູ່. ໂດຍ. ຂາຍຍັງບໍ່ໝົດ. ໂດຍ. ເອົາມີອັນເມືອອີກ. ໂດຍ. ໝາກຫຸ່ງຍັງເຈັດອັນ. ລະວ່າຍັງຫ້າມັດ. ໂດຍ. ຂາຍຍັງບໍ່ໝົດ. ຍັງຫ້າມັດເນາະ. ໂດຍ. ເອົາ ຖືວ່າຂາຍບໍ່ເບິດຄັກປານໃດບໍ່? ບໍ່. ໂດຍ. ຢູ່ສອງຄົນເດ້ເນາະ ມື້ນີ້ເນາະ. ເປັນໃດອາຍະມາແລ້ວ? ຍັງ. ລາວຢູ່ໃສຊະຕອນນີ້? ຢູ່ເຮືອນປ້າເຮົາ ຍັງຫຸດເຂົ້າ ວ່າປ້າເຮົາໃຫ້ເຂົາຢູ່ເຮືອນ ວ່າບໍ່ມີເຂົາຢູ່ເຮືອນຢູ່ບ້ານເຂົາ ວ່າທັງລູກສາວ ທັງລູກຊາຍເຂົາຍັງເດັກປະມານ ສ່ຳໃຜນີ້ ສ່ຳນ້ອງເອື້ອຍນ້ຳນັ້ນ ເຂົາຮຽນແລ້ວ. ວ່າເອື້ອຍເຂົາ ເຂົາໄປຮັບຈ້າງ. ສອງຄົນບໍ່ມີໃຜຢູ່ເຮືອນ. ບໍ່ມີໃຜຢູ່ເຮືອນເລີຍ ໃຫ້ທັງອາຍະຢູ່ເຮືອນຊີ້ບໍ? ໂດຍ. ເຂົາໄປຫຸດເຂົ້າ. ຕອນນີ້ຢູ່ພຸ້ນ ຢູ່ບ້ານອັນ ພວກບ້ານຫຍັງ? ບ້ານສະມູນ ບ້ານ ບ້ານຫ້ວຍລົວ. ບ້ານຫ້ວຍລົວ. ໂດຍ. ໂດຍເນາະ ເພາະວ່າເວົ້າງ່າຍ ຊ່ວງນີ້ກໍຊ່ວງອັນນ່າ ຫຸດເຂົ້າເນາະ. ໂດຍ. ບັດອັນນ່າ ທັງຫຼານໄປເຂົ້າໂຮງຮຽນ. ໂດຍ. ບໍ່ມີໃຜຢູ່ເນາະ. ບໍ່ມີໃຜຢູ່ແລ້ວ. ໂດຍ ໂດຍ. ແມ່ເຮົາຫຸດເຂົ້າ ແມ່ຕູ້ເຮົາກໍກັບເຮືອນ. ໂດຍ ໂດຍ. ແມ່ນ້ອຍເຮົາຍັງປະມານ 5 ມື້ ຈັກໜ້ອຍກໍຫຸດເຂົ້າໃຫ້ຄືກັນ. ອີກ 5 ມື້ບໍ່ເຈົ້ານະ? ໂດຍ. ຈັກໜ້ອຍເຂົ້າກໍເລີ່ມສຸກແລ້ວ. ຫຸດນະຕໍ່ໆໂລດ. ເຂົາຄົນຫຼາຍແລ້ວນີ້. ເອື້ອຍນຳເອົາຫຍັງນະ? ຫຶ? ຈັ່ງວ່າ ໂດຍ ໂດຍ. ຈັ່ງໃດພີ່ນ້ອງເອີຍເນາະ ກະ ແລະ ເທົ່າທາງນັ້ນແລ້ວວຽກແລ້ວງານເນາະ. ໂດຍ. ໂດຍ. ບໍ່ໄດ້ຕົ້ມໜໍ່ໄມ້ໜໍ່ມັນມື້ວານນີ້ເນາະ? ບໍ່ ບໍ່ໄດ້ຕົ້ມແລ້ວ. ເບິດເນາະ ບໍ່ໄດ້ຫາ. ບໍ່ໄດ້ໄປຫາ. ໂດຍ ໂດຍ. ອັນທາງພໍ່ເຈົ້າກໍບໍ່ໄດ້ໄປຫາຕໍ່ຫາຫຍັງບໍ່? ບໍ່. ບໍ່ໄດ້ໄປບໍ່? ບໍ່ໄດ້ໄປ ແຕ່ມື້ວານນີ້ໄປຊື້ໝາກຫຸ່ງຢູ່ໃນຮ້ານປ້າເຮົາ. ຊື້ມາຫຼາຍດີນະ? ຫຼາຍກວ່າຊື້ຍັງຢູ່. ຮະ? ເປົາໜຶ່ງ. ຂາຍຍັງບໍ່ໝົດ ຂາຍອັນໜຶ່ງ 10 ພັນ ເອົາສອງອັນ 15 ອັນໜຶ່ງກໍ 5 ພັນກໍເອົາ. ໂດຍ ໄວ້ຕຳກິນ ມັນບໍ່ເບິດກະ ຈະຕຳກິນ. ຫຼືວ່າໜຶ້ງກິນ ໜຶ້ງເອົາ ເຮົາອັນນ່າ ລອກກາບມັນແລ້ວກໍໜຶ້ງເອົາ ມັນຈັ່ງຫວານ. ເຄີຍຢູ່ວ່າໜຶ້ງໝາກຫຸ່ງ? ບໍ່ເຄີຍ. ໜຶ້ງລອງເບິ່ງ. ບໍ່ເຄີຍໜຶ້ງ ມີແຕ່ແກງ ບໍ່ໄດ້ແກງວ່າຊິເຮັດ. ສົ້ມຕຳກິນ. ໂດຍ. ໂອ້ຍ ໄປຢູ່ເຮືອນເຫງົາ. ເຫງົາບໍ່? ເຫງົາແຫຼະ. ຄຳວ່າມີຜູ້ຢູ່ເຮືອນນີ້ຊິບໍ່ຢູ່ແມ່ນບໍ່? ແມ່ນ. ເຈົ້າຊິໄປ? ໂດຍ. ຍັງບໍ່ໄດ້ໄປຫາ ໄປສົດ ຢາກກິນຫອຍ. ໂດຍ. ໄປຊ່ອນຫອຍອີກຊັ້ນນະ. ຫາຊ່ອນຫອຍ ຊ່ອນປູຊ່ອນປາເນາະ. ໂດຍ. ນີ້ພີ່ນ້ອງເອີຍ ກໍບໍ່ຄ່ອຍໄດ້ຢູ່ເນາະ ທາງນ້ອງເພິ່ນກໍໄດ້. ເປັນໃດ ມີຫຍັງໃສ່ແດ່ໃນຕູ້ເຢັນ? ບໍ່ມີຫຍັງໃສ່. ບໍ່ມີຫຍັງໃສ່ເລີຍ. ມີແຕ່ນ້ຳ. ມີແຕ່ນ້ຳ. ໂດຍ. ນ້ຳຢ່າງດຽວເລີຍ. ໂດຍ. ປູປາບໍ່ມີເລີຍບໍ່ໃສ່? ບໍ່ມີ. ຊ່ວງນີ້ບໍ່ໄດ້ໄປສອນ ມີແຕ່ໄປຫາໜໍ່ໄມ້. ວ່ານ້ຳຝົນຕົກຕະຫຼອດ ບໍ່ມີປາແລ້ວໄປສອນ. ໂດຍ ເນາະ ບໍ່ໄດ້ໄປສອນ ບໍ່ໄດ້ໄປຫຍັງເລີຍເນາະ. ໂດຍ. ແລ້ວມື້ນີ້ແຫຼະຊິໄປເລີ່ມສອນ. ໂດຍ ຊິໄປກັບໃຜ? ໄປກັບໝູ່. ໄປກັບໝູ່. ໂດຍ. ຊິໄປຈັກຄົນ? ໄປສອງຄົນ ບໍ່ມີໝູ່ໄປກໍຫານ້ອງເຮົາໄປກໍໄດ້. ເຮົາບໍ່ເຄີຍໄປທາງ. ໂດຍ. ເອົາໃສ່ທຸກເອົາຕະກີ້ນະ ສະດາວດາວ. ຢູ່ງອມໆງຽບແດ່ມື້ນີ້ພີ່ນ້ອງເອີຍ. ງຽບ. ງຽບແດ່ ເພາະວ່າເພິ່ນບໍ່ໄດ້ໄປຫາໜໍ່ໄມ້ໜໍ່ມັນເດ້. ຖ້າເພິ່ນໄປຫາໜໍ່ໄມ້ໜໍ່ມັນ ບັນຍາກາດເພິ່ນກໍຊິຄຶກຄັກເນາະ. ໂດຍ. ມາແລ້ວກໍສ້ອມໜໍ່ໄມ້ຕຸ້ມຕຳຕຸ້ມໆແລ້ວພີ່ນ້ອງເອີຍເນາະ. ແຕ່ ແລ້ວຖ່າຍລະ ອັນນີ້ມາກະເພິ່ນບໍ່ໄດ້ມີຫຍັງເຮັດ ປົກກະຕິເພິ່ນຊິນີ້ ປາເອົາຈູຈິດົງນະ ຄືເປົາທີ່ຕວກມາຫ້ອງ. ຕົ້ມໜໍ່ໄມ້ສອງອັນເລີຍພີ່ນ້ອງເອີຍ ຈູໄຟ ດັງໄຟໃສ່ຫັ້ນ ເປົາ ເປົາ ເອົາຖ້າຈູ ສອງບ່ອນເລີຍ. ໄປຖ່າຍ ເນາະ ຖ່າຍຈູມາ ເອົາຈູ ພໍໃຈ. ຢາກນອນບໍ່? ນອນເດິກບໍ່? ບໍ່ຢາກ ບໍ່ຢາກນອນນະ. ບັນຍາກາດມັນເປັນຕານອນຢູ່ໄດ໋ມື້ນີ້ນະ ຝົນຕົກລິນເນາະ ຫາກະຢຸດ. ຝົນຕົກຕະຫຼອດທຸກມື້. ຕົກຄູ່ມື້ບໍ່ຢູ່ພີ້ນະ? ໂດຍ. ມາວານຮອດວານນີ້ກໍຕົກເລີຍເດ້ພີ່ນ້ອງເອີຍ. ເມື່ອວານນີ້ກໍຕົກ ເນາະ. ແຕ່ມື້ນັ້ນກໍແຫ້ງອີກຕົກ. ໂດຍ ໂດຍ. ບໍ່ ປ້ອຍບໍ່ເຄີຍຖ່າຍ. ບໍ່ໄດ້ມີຫຍັງເຮັດເລີຍມື້ນີ້ເນາະ? ບໍ່. ຢຸດ ມື້ນີ້ວັນສຸກບໍ່ມື້ນີ້? ວັນສຸກ ວັນສຸກ ມື້ອື່ນກໍວັນເສົາ ມື້ຮືກໍວັນອາທິດເນາະ ຢຸດອີກເນາະ. ໂດຍ. ຢຸດພັກຜ່ອນ ອາໄສພັກຜ່ອນເລີຍມື້ນີ້ເນາະ. ພັກຜ່ອນ ບໍ່ໄດ້ໄປໃສ. ໂດຍ ໂດຍ. ມີແຕ່ຢູ່ຄົນດຽວ. ຫື? ບໍ່ມີໃຜຢູ່. ບໍ່ມີໃຜຢູ່. ໂດຍ ໝູ່ເຮົາ ນັ້ນກໍໝູ່ ໝົດເຂົານອນແລ້ວ ໝູ່ເຮົາສາມຄົນມາຢູ່ ຕອກແບບໄອ້ແມ່. ຂີ່ລົດອີ່ຫ້າງບໍ່ໄປ? ໂດຍ ລົດອີ່ຫ້າງແຫຼະ. ໄປບັນໄດຂໍປະລົດນັ້ນ. ໂດຍ. ສະຖານມັນຍາກອີ່ຫຼີ. ຂີ່ລົດອີ່ຫ້າງໄປ ລົດນີ້ປະໄວ້ນີ້ເນາະ. ໂດຍ. ໄປຂີ່ໄປຂາຍເຄື່ອງຂາຍຂອງ ແຕ່ມື້ນີ້ບໍ່ໄດ້ໄປຂາຍເນາະ. ຫາກໍບໍ່ໄດ້ຂາຍສະເພາະມື້ນີ້ບໍ່? ບໍ່. ຫື? ບໍ່ໄດ້ປະ. ນີ້ໄປອ່ອນໆ ແຕ່ແນວເລີຍ. ຍັງຂາຍຫຍັງ ໜໍ່ໄມ້ຊ່ວງນີ້ ໜໍ່ໄມ້ຍັງໝົດແລ້ວ. ຊ່ວງນີ້ແຊບແຫຼະ ກິນເອົາໜໍ່ໄມ້. ມື້ອື່ນຈະຢາກກິນໜໍ່ໄມ້ແກງແຊບກິນ. ໂດຍ. ຜັກຫຍ້າເພິ່ນກໍບໍ່ໄດ້ປູກເລີຍເນາະ. ໂດຍ. ໂດຍ ແລະພີ່ນ້ອງເອີຍ ກະມື້ອື່ນເນາະ ລາດຕະວານນັ້ນກໍຊິໄດ້ໄປຫາໜໍ່ໄມ້ ໜໍ່ມັນຕໍ່. ໂດຍ. ມື້ອື່ນວັນເສົາ. ມື້ອື່ນວັນເສົາຍັງໄປຢູ່ເນາະ. ໂດຍ. ໂດຍ. ຖ້າພໍ່ແມ່ບໍ່ໄດ້ໄປໃສກໍໄປຢູ່. ຍັງເຂົາເຈົ້າເຂົາເຮັດວຽກຢູ່ໄຮ່. ໂດຍ. ນີ້ບໍ່ມີຫຍັງເລີຍບໍ່ຢູ່ນີ້ ອັນໝ່ອງອາຍະນີ້? ໝາກຫຸ່ງ. ຮະ? ໝາກຫຸ່ງ. ໝາກຫຸ່ງ. ໂດຍ. ໃສ ອັນນີ້ບໍ່ ຢູ່ໃນຖົງນີ້? ໂດຍ. ຫຼາຍດີ. ຫຼາຍ. ເອົາມາໃໝ່ບໍ່ ຫຼືວ່າຈັ່ງໃດ? ມື້ນັ້ນແຫຼະ. ຫື? ດຽວນີ້ກໍໜໍ່ໄມ້ເຮົາຕາກແດດ. ມີຫຍັງ? ແຫ້ງ ໄມ້ແຫ້ງ. ໂດຍ. ມີຜັກແດ່ ເຮົາເອົາມາແຕ່ໄຮ່. ຜັກຫຍັງນະ? ບໍ່ຮູ້ຊື່ ເຂົາເອີ້ນແນວໃດ? ຈັກແຫຼະ ບ້ານເຮົາເອີ້ນບາດອາປິນ. ອາປິນ. ອາປິນ. ບ່າວກໍບໍ່ເຄີຍກິນອາປິນ. ອ້າວ ບໍ່ເຄີຍກິນຈັກເທື່ອເລີຍພີ່ນ້ອງເອີຍ. ເຮົາຊື້ສາມອັນ 10 ພັນ. ໂດຍ ນີ້ບໍ່? ໂດຍ ສາມໜ່ວຍ 10. ໂດຍ ລະບາຍຢາກກິນກໍເອົາ. ເອົາໄວ້ຂາຍໂລດ ປະໄວ້ຫຼາຍມື້ກໍຫ່ຽວເລີຍເນາະ. ໂດຍ ຕົວນີ້ເຂົາໃສ່ເຂົ້າ. ແມ່ນຫຍັງນະ? ເຂົາຊິເຮັດບັ້ງຂະຫຼາມບໍ່? ໂດຍ ຕົ້ນໜໍ່ໄມ້ຟາງຫັ້ນແຫຼະຕົວນີ້. ໂດຍ ເປັນໜໍ່ໄມ້ຟາງເນາະ. ໂດຍ ເຂົາເຮັດແຊບ. ຊິຕຳເຂົ້າໃໝ່ ຊິມີເຂົ້າໃໝ່ມັນແຊບ. ຕຳເຂົ້າໃໝ່ ກິນເຂົ້າໃໝ່ ແຕ່ບໍ່ມີ. ໂດຍ ໂດຍ ເອົາເນາະ ກະດຽວຈັ່ງຕຳ ຝົນມັນຍັງຕົກຍັງດິນຢູ່ເນາະ. ໂດຍ. ໂດຍ ຕ້ອງໄປຫາເງິນພີ່ນ້ອງເອີຍ ແຕ່ລະມື້ກໍໄດ້ເນາະ ເພື່ອຊິໄດ້ເງິນເຮກະໂຕໄປ ໄດ້ເງິນຊື້ເສຍຄ່າໄຟຄ່ານ້ຳ. ກໍອົກດີໃຈແລ້ວ. ໂດຍ ໂດຍ. ບໍ່ບົ່ນຄືໄດ້ປະ? ເສຍຄ່າໄຟເນາະ ເພາະວ່າ ໂດຍ ເພາະວ່າທາງ ແດນ ແດນ ເພາະວ່ານ້ອງມາຍວ່າຮັບຜິດຊອບເສຍຜູ້ດຽວ ກໍຄືເຮົາຂໍຕໍ່ນຳເພິ່ນເນາະ. ດຽວອັນວ່າບ່າວບຸນຊິໄປເວົ້ານຳທາງນ້ອງນ້ຳກ່ອນເນາະ ວ່າຈັ່ງໃດກໍໃຫ້ເສຍນຳກັນກ່ອນ ເພາະວ່າຕ່າງຄົນຕ່າງໃຊ້ເນາະ. ເພາະວ່າກະແມ່ນຢູ່ເນາະ ເຮົາຂໍໃຊ້ ແຕ່ກະເວົ້າງ່າຍໆ ມັນກະຕ່າງຄົນຕ່າງບໍ່ມີແຫຼະ ກະເຫັນອົກເຫັນໃຈກັນແຫຼະພີ່ນ້ອງເນາະ. ເພາະວ່າທາງເຮືອນນ້ອງມາຍນີ້ກະຕິດຕາມເບິ່ງເນາະ ທາງຜູ້ໃຫຍ່ເພິ່ນກະໄດ້ເກີ່ນໆມາຢູ່ພີ່ນ້ອງເນາະ ແຕ່ກະຕ້ອງຟັງເບິ່ງພີ່ນ້ອງເນາະ ເກີ່ນມາຢູ່ວ່າເລື່ອງຟືນເລື່ອງໄຟເນາະ ແຕ່ກະຍັງບໍ່ທັນແນ່ໃຈພີ່ນ້ອງເນາະ. ຖ້າວ່າມີຊ່ອງທາງໃດມາກ່ອນກະດີເນາະ. ແຕ່ກະດຽວຊິໄປທາງນັ້ນກ່ອນພີ່ນ້ອງເອີຍເນາະ ໄປຄຸຍກັບນ້ອງນ້ຳກ່ອນເນາະ. ຖ້າສົມມຸດວ່າບ່າວບຸນມີເຄື່ອງໃຊ້ໄຟຟ້າມາໃຫ້ ເລື່ອງຟືນເລື່ອງໄຟ ຊິເຮັດຈັ່ງໃດເນາະ ອອກຊ່ອຍກັນບໍ່ ຫຼືວ່າຈັ່ງໃດເນາະ. ກິນເຂົ້າກັບຫຍັງມື້ນີ້? ກິນກັບໄຂ່. ກັບໄຂ່. ໂດຍ ໄຂ່ຕອນນັ້ນບໍ່? ໂດຍ. ຍັງເຫຼືອຈັກແຜງ ເຫຼືອຈັກແຕະ? ເອົາ ຍັງບໍ່ໄດ້ ເຮົາຍັງບໍ່ໄດ້ກິນ. ຍັງຫຼາຍດີ. ເຮົາກິນແຕ່ມື້ຮ້າຍມື້ນັ້ນ ເຮົາຍັງອັນໜຶ່ງເຮົາກິນ. ບໍ່ ອັນບໍ່ຊຽງເອົາມາມື້ນັ້ນຈັກແຕະ? ຫ້າ. ຫ້າ ຍັງເຫຼືອຈັກແຕະບາດນີ້? ຍັງບໍ່ຮູ້. ເອົາປະໄວ້ໃສຊະ? ມັນຢູ່ເຮືອນນັ້ນ. ເຮົາບໍ່ເຄີຍກິນເຮົາ. ໂດຍ ໂດຍ. ມີແຕ່ໜຶ່ງເຮົາ ມື້ເຂົາໃຫ້. ນ້ອງເຮົານັ້ນແຫຼະຊິກິນ. ໂດຍ ໂດຍ ໂດຍ. ໄປຖາມໝູ່ກ່ອນຈັກໜ້ອຍ. ຊັ້ນພໍດີ ດຽວອັນລະບ່າວຊິໄປຫາທາງສາວນ້ຳເພິ່ນກ່ອນເດີ ດຽວຊິໄປ ໂດຍ ອັນນ່າ ລົມເລື່ອງໄຟກ່ອນ. ໂດຍ ດຽວໄປອັນນ່າ ຖາມເບິ່ງກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດ. ດຽວຫາເລື່ອງອຸປະກອນໃຊ້ໄຟຟ້າ ດຽວຈັ່ງວ່າກັນພີ່ນ້ອງເອີຍເນາະ. ໄປຊັ້ນລະ ສະບາຍດີ ສະບາຍດີ. ດຽວຈັ່ງລະບ່າວມາຮອບໜ້າຈັ່ງຊື້ຂອງຕ້ອນຂອງຝາກພີ່ນ້ອງເອີຍເນາະ. ອັນນີ້ເອົາມານີ້ພີ່ນ້ອງເອີຍເນາະ. ໄປ. ນີ້ໃດເນາະ ພີ່ນ້ອງເອີຍ ມີຫຍັງເດ້ຢູ່ທາງນີ້ເນາະ. ບໍ່ມີໝໍ້ໜໍ່ໄມ້ໜໍ່ມັນຢູ່ບໍ່ມື້ນີ້ພີ່ນ້ອງເອີຍ? ໂອ້ ມາເຮືອນນາງນ້ຳກໍມີແຕ່ທຸລະກິດໜໍ່ໄມ້ນະ. ມີຢູ່ບໍ່ ນ້ຳເອີຍ? ມາພີ້ດູ. ມີຫຍັງໃນເຮືອນຄົວເຈົ້ານີ້ ຄືເຫັນອີ່ຫຍັງນີ້ນະ? ແມວ ແມວມາກິນຫຍັງ ເບິ່ງດູຫາ. ບໍ່ ແມວ ແມວມາກິນຫຍັງ ເບິ່ງດູຫາ. ເຫັນບໍ່ ແມ່ນຫຍັງກິນນະ? ບໍ່ມີ. ເຂົ້າໄປເບິ່ງ ເຂົ້າໄປເບິ່ງ. ບໍ່ມີແມວ. ຮະ? ບໍ່ມີແມວ. ບໍ່ມີບໍ່? ບໍ່ມີ. ເອີຍເນາະ ເຮີ້ຍ ໜໍ່ໄມ້ນັ້ນ ກິນບໍ່? ບໍ່ ກິນແລ້ວມື້ກີ້ນີ້ເນາະ. ໜໍ່ໄມ້ໄລ່ບໍ່ນີ້ນະ? ໂດຍ. ຍາວເນາະ. ໂດຍ. ຄັກອີ່ຫຼີນີ້. ອັນນີ້ເດ້ ອັນຕາກແຫ້ງໄວ້ເຮັດຫຍັງຊະນີ້? ຕາກແຫ້ງ. ຫຶ? ໄວ້ກິນບໍ່ ຫຼືວ່າໄວ້ຂາຍ? ຂາຍກໍດີ ກິນກໍໄດ້. ຂາຍກໍດີ ກິນກໍໄດ້. ໂດຍ. ເອີ ຊ່າງວ່າແທ້. ຢູ່ເຮືອນກັນຈັກຄົນມື້ນີ້? ອີ່ແມ່ອີ່ພໍ່ມັນໄປແລ້ວ. ອີ່ພໍ່ອີ່ແມ່ມັນໄປແລ້ວ. ໂດຍ ໄປແລ້ວ ອີ່ພໍ່ອີ່ແມ່. ມັນໄປໃສ? ຮະ? ເພິ່ນ ເອົາ ນັ່ງ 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 ນັ່ງຢູ່ນີ້ແຫຼະ. ເປັນໃດ ຄືທາງຄົນທາງນີ້ຄືເວົ້າວ່າ ມັນເວີຍ ພໍ່ກັບແມ່ນີ້ເປັນຈັ່ງໃດ? ພໍ່ກັບແມ່ ຂ້ອຍເວົ້າວ່າແມ່ນມັນ ບໍ່ໄດ້ເວົ້າມັນ ພໍ່ກັບແມ່ ບໍ່ ມັນໄປແລ້ວຊີ້ນະ. ພໍ່ແມ່ໄປອັນນັ້ນ ຮະ? ໄປເຮັດປຶ້ມສຳມະໂນຄົວ. ເຮັດປຶ້ມສຳມະໂນຄົວ. ໂດຍ. ອໍ ຢູ່ໃສ? ຢູ່ເຊໂປນ. ຢູ່ເຊໂປນ. ໂດຍ. ຫາກະຂຶ້ນມາບໍ່? ມາມື້ຄືນເນາະ. ໂດຍ. ມາຮອດກໍຝົນຕົກຄ່ຳເລີຍພີ່ນ້ອງເອີຍເນາະ ຝົນຕົກປຽກໆເນາະ ອັນນີ້ກໍຫາກະຢຸດແດ່ໜ້ອຍໜຶ່ງ. ຖືວ່າຢູ່ກັນຈັກຄົນມື້ນີ້ນະ? ສາມສີ່ຄົນ. ໂດຍ. ບໍ່ມີທຸລະກິດເອົາໄມ້ບໍ່ມື້ນີ້? ມີແຕ່ເທົ່ານີ້ບໍ່? ໂດຍ. ເບິດແລ້ວບໍ່? ຢ່າແລ້ວບໍ່? ບໍ່ ມື້ອື່ນເຮັດໃໝ່ ເຮັດຕໍ່. ຫາກເຂົາກຳລັງໄປສັ່ງນີ້ ນ້ອງໄປສັ່ງ. ສັ່ງແລ້ວ? ໂດຍ ມື້ອື່ນຈັ່ງໄປຊື້. ມື້ນີ້ ແບບລະໄມ້ມັນບໍ່ໄດ້ຫຼາຍ ມັນຂາດເລີຍເນາະ. ໂດຍ ໜ້ອຍດຽວ. ເຂົາຫາເພິ່ນຜູ້ລະ 2 ໂລ 3 ໂລປະມານນັ້ນ. ໂດຍ ໂດຍ ໄດ້ແຕ່ຜູ້ເລັກໆນ້ອຍໆເນາະ. ໂດຍ. ແມ່ນຫຍັງນັ້ນ? ໜໍ່ໄມ້ບໍ່? ໂອ້ ມັນແຊ່ນ້ຳຫຼາຍ ມັນຢາກສົມ. ຕ້ອງເຊີະນ້ຳຂຶ້ນ ເພາະວ່າເຮົາຕົ້ມ ເຮົາແຊ່ນ້ຳໄວ້ຈັກມື້ແລ້ວນີ້ ຕົ້ມ? ຫາກະຕົ້ມມື້ຄືນນີ້. ຫາກະຫາມາວານ ຕົ້ມມື້ຄືນ. ແມ່ນ ບໍ່ໄດ້ອຸ່ນ. ໂດຍ ແຕ່ມັນກະຢາກສົມເນາະ. ໂດຍ. ໜໍ່ໄມ້ໄລ່ເນາະ ມັນຢາກຂຽວແຫຼະເນາະ ເລີ່ມຫາຍາກແລ້ວເດ້ນີ້. ແມ່ນ ມັນຍາວໂພດເດ້ ມັນສູງ ແຕ່ມັນສົມໜ້ອຍໜຶ່ງ. ໂດຍ ໂດຍ. ເປັນໂຕຕ່ຳໆ ຕົວນັ້ນນັ້ນ ມັນບໍ່ໄດ້ສົມຄືກັນ ແຕ່ມັນຍາວໂພດ ມັນສູງໂພດເດ້. ຝົນຕົກເຊົ້າບັດອົບເອົ້າ ພີ່ນ້ອງເອີຍ ມັນບໍ່ມີລົມ. ອົບເອົ້າແດ່ໜ້ອຍໜຶ່ງ. ກິນເຂົ້າກັບໜໍ່ໄມ້ນີ້ບໍ່ມື້ນີ້? ໂດຍ. ນີ້ໄດ້ເນາະ. ກິນກັບໜໍ່ໄມ້ ແມ່ນ. ຄົກເພິ່ນນີ້ແຫຼະ. ກິນຈ້ຳແຈ່ວໃນນີ້ເດີລະວ່າ. ແຈ່ວ. ເອົາອອກຢູ່ເນາະ. ໂດຍ. ອັນເພິ່ນເວົ້າວ່າຄົກເມືອກນີ້ ແຕ່ເກົ່ານີ້ຝົນຕົກດິນເພິ່ນວ່າ ແຕ່ອັນນີ້ນີ້ຄົກບໍ່ໄດ້ລ້າງ ພີ່ນ້ອງເອີຍ. ຄຳວ່າອັນສາກເມືອກ ຫຼືວ່າສາກຫຍັງ ຄຳບູຮານເພິ່ນວ່າ ແຕ່ວ່ານີ້ຄົກບໍ່ໄດ້ລ້າງ ຍັງບໍ່ທັນລ້າງ. ເອີຍເນາະ ເນາະ ເອົາລະພີ່ນ້ອງເອີຍ ມື້ນີ້ບ່າວບຸນກະຊິຖາມທາງນ້ອງນ້ຳເລື່ອງໜຶ່ງແດ່ພີ່ນ້ອງເອີຍເນາະ ເລື່ອງໂຕໄຟນີ້ແຫຼະນ້ອງນ້ຳ. ອັນວ່າທາງພໍ່ນ້ອງມາຍຕໍ່ນຳນີ້ ລາວຮັບເສຍບໍ່? ຮັບເສຍເບິດເລີຍບໍ່ ຫຼືວ່າຈັ່ງໃດ? ເພິ່ນຮັບເສຍວ່າ. ຖ້າວ່າສົມມຸດວ່າ ອັນເຈົ້າມີເຄື່ອງໃຊ້ໄຟຟ້າມາເພີ່ມອີກເດ? ນ້ອງບໍ່ຮູ້ຄືກັນ. ແບບວ່າທາງອັນນ່າ ຜູ້ໃຫຍ່ເພິ່ນຢາກວ່າ ຢາກໃຫ້ຊ່ອຍກັນຫັ້ນນະ ສົມມຸດເນາະ. ຄັນວ່າແພງນັ້ນ ຜູ້ໜຶ່ງຊ່ອຍຜູ້ໜຶ່ງເດ້. ແບບກະເສຍນຳກັນ ແບບຄືສາວເພັດ ອັນເຂົ້ານຳນ້ອງ. ໂດຍ. ແບບວ່າມັນແພງ ນ້ອງກະເສຍນຳກັນແຕ່ກີ້. ຄຳວ່າ ເອົາເວົ້າງ່າຍ 300,000 ເນາະ ທາງນັ້ນ ທາງພໍ່ນ້ອງມາຍເສຍ 200,000 ເຈົ້າເສຍ 100,000 ກໍໄດ້ຊີ້ນະ ແບບວ່າ ແມ່ນ ຊ່ອຍໆ ແບບນັ້ນ ກັນ ຜູ້ໜຶ່ງຊ່ອຍຜູ້ໜຶ່ງ. ເພາະວ່າ ແບບຕອນແຕ່ກີ້ສາວເພັດອັນນັ້ນນັ້ນ ຄັນນຳຮອດແສນນັ້ນ ຜູ້ລະອັນນັ້ນ ຜູ້ລະ 50-60 ປະມານນັ້ນ. ແຕ່ກີ້. ໂດຍ ໂດຍ. ແບບເພິ່ນວ່າ ເອີ ຍອມແລ້ວ ບໍ່ມີເງິນເສຍກະຢ່າເພິ່ນ. ບໍ່ແມ່ນວ່າຊຸມນ້ອງໄລ່ແຕ່ກີ້ເດ້. ໂດຍ. ແຕ່ວ່າອັນ ເສຍນຳກັນ. ຕອນນີ້ນະ ທາງພໍ່ນ້ອງມາຍນີ້ກະຂໍຕໍ່ກ່ອນ ແຕ່ວ່າທາງຜູ້ໃຫຍ່ເພິ່ນກະໄດ້ເວົ້າມາຢູ່ ຊ່ວງນີ້ກະໃຫ້ຕໍ່ກ່ອນ ເພາະວ່າເພິ່ນກະລັງຫາເງິນຫັ້ນນະ. ໂດຍ. ແລ້ວເພິ່ນຊິເຂົ້າໄຟໃຫ້ທາງນັ້ນຢູ່. ໂດຍ. ແຕ່ວ່າກະຍັງບໍ່ຮູ້ວ່າມື້ໃດ. ແມ່ນ ເນາະ ຖ້າວ່າມີທາງໃດມາກ່ອນກະດີພີ່ນ້ອງເອີຍເນາະ ຊິໄດ້ເຂົ້າແບບວ່າໄຟເຮືອນໃຜເຮືອນມັນ ແລ້ວມັນຈັ່ງ ເວົ້າງ່າຍ ຫາເງິນຈ່າຍຂອງໃຜຂອງມັນ ຈັ່ງມັນກະງ່າຍເນາະ. ໂດຍ. ມັນກະງ່າຍແບບນັ້ນກະໄດ້ເນາະ. ມື້ນີ້ບ່າວບຸນມີຂອງມາເຊີໄພຣສ໌ຢູ່ນະ. ອີຫຍັງ? ບໍ່ບອກເນາະ. ດີໃຈເດ້. ແຕ່ວ່າບໍ່ແມ່ນຕອນນີ້ນະ ດຽວໄປຫາກິນເຂົ້າກິນນ້ຳກ່ອນ. ໂດຍ ດີໃຈແຫຼະ. ມື້ອື່ນກະດີໃຈ. ຮະ? ກໍເຊີໄພຣສ໌ມື້ໃດ ກໍມື້ນີ້ນະ ແຕ່ວ່າຊິອອກໄປກິນເຂົ້າກ່ອນ. ໂດຍ ເນາະ ຊິໄປຫາກິນເຂົ້າກິນນ້ຳກ່ອນ ດຽວຊິກັບເຂົ້າມາໃໝ່ ເພາະວ່າຝົນມັນຕົກ. ໂດຍ. ຢ້ານມັນປຽກ. ໂດຍ ແຕ່ວ່າເຈົ້າຊິຄິດຢູ່ບໍ່ວ່າຊິເປັນຫຍັງ? ບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ. ອີຫຍັງກໍໄດ້ກໍດີໃຈໝົດ. ຖົງໜຶ່ງຂະໜົມກໍດີໃຈແລ້ວ. ດຽວໄປກິນເຂົ້າມາກ່ອນ. ໂດຍ. ດຽວຊິມີເນາະ. ຊິຖ້າແລ້ວ. ຖ້າເດີ. ນອນຖ້າຢູ່ເຮືອນ. ເນາະ ເຈົ້ານຶກບໍ່ເຖິງ ຢ້ານວ່າຊິເປັນຫຍັງ. ບໍ່ຮູ້. ໂດຍ ກໍບໍ່ຮູ້ວ່າສິ່ງນີ້ ທາງຄອບຄົວເຈົ້າ ຫຼືວ່າເຈົ້າຕ້ອງການໃຊ້ຫຼືບໍ່ ສິ່ງນີ້ກະ. ໂດຍ. ເນາະ. ແມ່ນຫຍັງກໍດີໝົດ. ເອົາໃຫ້. ໂດຍ ແຕ່ວ່າດຽວໄປກິນເຂົ້າກ່ອນພີ່ນ້ອງ ດຽວຊິ ໂດຍ ນຳມາໃຫ້ເພິ່ນເນາະ. ມື້ນີ້ບໍ່ໄດ້ເອົາມານຳມື້ນີ້. ໂດຍ. ອັນນັ້ນເນາະ ກະພໍດີອັນເລື່ອງໄຟນີ້ກໍທາງຜູ້ໃຫຍ່ເພິ່ນໃຫ້ຖາມເນາະ ບໍ່ ເພິ່ນກໍໄດ້ຖາມເນາະ. ເພາະວ່າເພິ່ນກໍຢາກໃຫ້ເສຍຊ່ອຍກັນຫັ້ນລະເນາະ ເພາະວ່າຕ່າງຝ່າຍຕ່າງໃຊ້ຫັ້ນນະ. ກະແຕ່ອັນນັ້ນໃຊ້ໄຟຍັງບໍ່ທັນເສຍຊ້ຳ. ກໍຕອນນີ້ຍັງບໍ່ໄດ້ເສຍເນາະ. ໂດຍ. ແຕ່ວ່າຖ້າວ່າເວົ້າງ່າຍ ຖ້າເຮົາຊິໃຫ້ເພິ່ນເສຍຜູ້ດຽວເບິດ ມັນກະອັນນີ້ໂພດເນາະ ເພາະວ່າເຮົາກໍໃຊ້ນຳກັນ ແລ້ວບັດນີ້ມັນຊິໜັກຫັ້ນນະ ມີແຕ່ວ່າເສຍນຳກັນ ຊ່ອຍກັນຫັ້ນແຫຼະ. ໂດຍ. ສາມ ລາວໄດ້ໄຟວ່າຊັ້ນຊະເນາະ ເພາະວ່າທາງຜູ້ໃຫຍ່ເພິ່ນກໍກຳລັງລວບລວມເນາະ ກຳລັງຫາເງິນຢູ່. ທາງເອື້ອຍເພິ່ນກໍເກີ່ນມາຢູ່ພີ່ນ້ອງເອີຍເນາະ ແຕ່ກໍຍັງບໍ່ຮູ້ວ່າມື້ໃດຫັ້ນນະ. ໂດຍ. ແລະ ບ່າວບຸນໄດ້ຍິນແນວນີ້ກໍດີໃຈນຳ ວ່າຈະໄດ້ຊ່ອຍໆກັນ. ແລະ ດຽວຊິໄປຫາອັນແນວເພີ່ມມາໃຫ້ອີກນະ ເພີ່ມໄຟມາໃຫ້ອີກ. ເພີ່ມຕໍ່ໃໝ່ອີກ. ເພີ່ມໄຟອີກ. ເນາະ ເອົາ ມື້ນີ້ກິນເຂົ້າກັບຕົ້ມໜໍ່ໄມ້ເນາະ. ໂດຍ. ພີ່ນ້ອງເອີຍ ມັນຢາກຂຽວຄັກແດ່ເນາະ. ໂອ້ ຂຽວຄັກຂຽວແດ່ພີ່ນ້ອງເອີຍ ກິນກັບລາບ ໂອ້ ຄັກເດ້ນີ້ເນາະ. ຄັກ. ເອົາ ພີ່ນ້ອງ ເຂົາຄືກິນກັບລາບບໍ່? ຫື? ກັບອັນນ່າ ລາບໝູ ລາບນີ້ແຊບເດ້. ໂດຍ. ມື້ວານເພິ່ນຂາຍຫຍັງ ຂາຍອົ້ນເນາະ. ໃສ່ເຂົາຂາຍ ແຕ່ວ່າມັນເປັນອົ້ນແມ່ມານ. ເພິ່ນຈະຂາຍ 200,000 ໂຕບັກໃຫຍ່ ແຕ່ວ່າມັນແມ່ມານ. ເກືອບສ່ຳຕິບເຂົ້ານີ້ ເກືອບສ່ຳຕິບເຂົ້າ. ແຕ່ມັນເປັນແມ່ມານ. ໂດຍ. ຜູ້ໜຶ່ງຢາກຂາຍ 150,000 ຜູ້ໜຶ່ງຢາກຂາຍ 200,000 ກໍເລີຍບໍ່ໄດ້ເອົາ. ໂດຍ. ເນາະ. ທາງພໍ່ກັບແມ່ໄປເຮັດສຳມະໂນຄົວເນາະ. ໂດຍ. ຄ່ຳໆພຸ້ນບໍ່? ບໍ່ຮູ້ຄືກັນ ຈັກໂມງເຂົາຢາກມາ. ໂດຍ ໂດຍ ຄ່ຳໆພຸ້ນແຫຼະ ແຕ່ວ່າໃຫ້ແລ້ວມື້ດຽວຄືຊິບໍ່ແລ້ວເນາະ. ແມ່ນ. ເພາະວ່າຕ້ອງໄປເດີນເລື່ອງກ່ອນເນາະ. ຍັງບໍ່ທັນແລ້ວ ມື້ອື່ນກໍຍັງລົງຢູ່. ມື້ອື່ນໝົດຄອບຄົວລົງວ່າ. ຕ້ອງລົງໄປເບິດເລີຍບໍ່? ໂດຍ ເຂົາຖ່າຍຮູບເດ້. ເຊໂປນພຸ້ນບໍ່? ແມ່ນ. ໝ່ອງເຮັດອັນນັ້ນ ສຳມະໂນຄົວຢູ່ເຊໂປນ ເພາະວ່າມັນເປັນຕົວເມືອງເດ້. ໂດຍ ຕົວເມືອງເລີຍເນາະ. ແຕ່ອັນນີ້ເຮົາຢູ່ນີ້ມັນເຢື້ອງໆຊາຍແດນພີ່ນ້ອງເອີຍ. ອັນທີ່ວ່າບ້ານສະກີນີ້ ມັນບໍ່ແມ່ນໂຕເຊໂປນເດ້ພີ່ນ້ອງເນາະ ມັນເຢື້ອງໆຊາຍແດນເດ້ເນາະ. ໄປຊະ ດຽວໄປຫາກິນເຂົ້າກ່ອນ ດຽວກັບມາໃໝ່ເດີ. ໂດຍ. ດຽວພໍ້ກັນເນາະ ວ່າຊິເປັນຫຍັງ. ແລະ ໄປ ຍິ້ມ ຮະ ແລະ ມີຂອງຝາກ. ດຽວມາ ມີຂອງເຊີໄພຣສ໌ ມີຢູ່ເນາະ. ໄປຊະເນາະ. ໂດຍ. ສະບາຍດີ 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 ທາງນ້ອງນ້ຳເນາະ. ດຽວບ່າວບຸນໄປຫາກິນເຂົ້າກິນນ້ຳກ່ອນ ດຽວຈັ່ງມາຫາໃໝ່ພີ່ນ້ອງເອີຍເນາະ. ໄປຊະເນາະພີ່ນ້ອງເນາະ ສຳລັບຄລິບນີ້ກະບ່າວບຸນກະຊິລ່ຳລາໄປພຽງສ່ຳນີ້ເດີຊະພີ່ນ້ອງເນາະ. ກະມີແຕ່ນີ້ແຫຼະ ຕໍ່ພຸ້ນແຫຼະພີ່ນ້ອງເອີຍເນາະ ວ່າຄ່າໄຟມາເທົ່າໃດເດ້ ເພິ່ນກໍໜ້າຈະຫານກັນເນາະ ກະຊ່ອຍໆກັນນັ້ນແຫຼະເນາະ. ເອົາ ດຽວກັບມາ ດຽວຈັ່ງເອົາຂອງມາພີ່ນ້ອງເອີຍເນາະ. ແຕ່ວ່າ FC ຫຼາຍຜູ້ຫຼາຍຄົນຄືຊິຮູ້ແລ້ວວ່າຊິເປັນຫຍັງເນາະ. ແຕ່ວ່າທາງນ້ອງນ້ຳນີ້ໜ້າຈະຍັງບໍ່ທັນໄດ້ຮູ້ພີ່ນ້ອງເອີຍເນາະ. ດຽວຈັ່ງໃດກະມາເຊີໄພຣສ໌ເບິ່ງນຳກັນພີ່ນ້ອງເນາະ. ເອົາ ສຳລັບມື້ນີ້ໄປກ່ອນ. ກ່ອນອື່ນ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ເອົາ ສຳລັບມື້ນີ້ໄປແລ້ວ ຝົນຊິມາອີກແລ້ວພີ່ນ້ອງ. ສະບາຍດີ.